ເບິດແລ້ວເນາະ. ເອົາລົງມານີ້ເລີຍເດີ. ຂໍຍາດໂຍມທຸກທ່ານທຸກຄົນເດີ ທີ່ຕິດຕາມ ມາທາງນີ້ເດີ. ກິດຈະກຳຕໍ່ໄປກໍເປັນການບິນທະບາດ. ມາຮັບ ຍາດໂຍມທີ່ມາຮ່ວມງານກໍໄດ້ຈັດຕຽມເຂົ້າປາອາຫານ ຂະໜົມນົມເນີຍມາໃສ່ບາດຄູບາອາຈານ ກ່ອນທີ່ຈະໄດ້ໄປພິຈາລະນາອາຫານ ກໍຈະໄດ້ເປີດໂຮງທານ. ບັນຍາກາດຖວາຍທານ ຖວາຍຜ້າກະຖິນ ຢູ່ວັດປ່ານາຂາມ ປີ 2025 ປີນີ້ເນາະ ບັນຍາກາດກໍຄຶກຄື້ນ ຍາດຕິທຳກໍມາກັນຫຼາຍຈາກທົ່ວທິດ ທາງເໜືອກໍມີ ທາງໃຕ້ກໍມີ ມາກໜ້າຫຼາຍຕາ. ຍາດໂຍມທີ່ເຂົ້າມາເດີ ຊ່ວຍກັນກົດໄລກົດແຊ ເອົາບຸນນຳກັນເດີ ຍາດໂຍມເດີ. ອ້າວ ລຽນໆໄປນີ້ເດີພີ່ນ້ອງ. ນຳທາງກໍມີ ເພິ່ນຊິລຽນໄປນີ້ ເພິ່ນຊິບິນໄປນີ້. ຮອງເຈົ້າອາວາດວັດ ມາລັດທາງນີ້ເນາະ ສາມໝື່ນ ຢູ່ຈັງຫວັດໄຊຍະພູມ ແລ້ວກໍ ເດີ ຜູ້ໃດຊິໃສ່ບາດນະ ມະຫາວັນລົບ ມາຕໍ່ແຖວກັນ ຄະນາຈານມາຈາກວັດເຂົາສະໜາມໄຊ. ຈະເລີນພອນ ຈະເລີນພອນ ມາຕໍ່ແຖວ ກັນ. ແລ້ວກໍຕໍ່ໄປເປັນພະອາຈານແຊມ ສອງຟາກທາງເລີຍກໍໄດ້. ຍັບເຂົ້າມາໜ້ອຍໜຶ່ງ ລະ ຕາມລຳດັບ ຍັບເຂົ້າມາໜ້ອຍໜຶ່ງ. ຄ່ອຍໂຄ້ງເຂົ້າໄປພຸ້ນເອົາ. ໂຄ້ງເຂົ້າໄປພຸ້ນລະ ເພາະວ່າ ແລ້ວກໍຕັ້ງແຖວກັນລຽນຍາວເລີຍ. ຫຼັງຈາກທີ່ຄູບາອາຈານເພິ່ນບິນທະບາດແລ້ວ ກໍຈະໄດ້ເຂົ້າໄປສູ່ສາລາ ເພື່ອທີ່ຈະໄດ້ຕັກອາຫານ ພິຈາລະນາອາຫານແລ້ວ ແລ້ວຍັງຄ່ອຍຊິມີການຖວາຍຜ້າ. ກ່ອນຖວາຍຜ້າກໍໜ້າຈະມີການຟັງອະນຸໂມທະນາຄາຖາກ່ອນເນາະ ເພື່ອໃຫ້ເຈົ້າພາບເຈົ້າສັດທາທັງຫຼາຍທີ່ໄດ້ມາຮ່ວມງານໄດ້ລະລຶກເຖິງບຸນກຸສົນໃນການຖວາຍຜ້າກະຖິນ ໃຫ້ເກີດເປັນບຸນເປັນກຸສົນມະຫາສານ ກ່ອນທີ່ຈະໄດ້ນ້ອມໃຈຖວາຍຜ້າ. ກະກິດຈະກຳຂອງເຮົາກໍຍັງມີຢູ່ເລື້ອຍໆ. ໜຶ່ງ ສອງ ສາມ ຄູບາອາຈານທີ່ມາຮ່ວມງານກໍໜ້າຈະປະມານ 80 90 ອົງ ໃນການໃຊ້ສຽງ ລວມໆມາ ກໍໄດ້ຂໍສະໜັບສະໜູນ ຖວາຍຜ້າກະຖິນປ່ານາຂາມປີນີ້ ແກ່ພັດຕາຫານທັງຫຼາຍທີ່ຍາດໂຍມຜູ້ມີຈິດໃຈສັດທາໄດ້ນ້ອມນຳມາຖວາຍສົງ ແລະ ໃຊ້ນິສົງ ເຊິ່ງມີເຂົ້ານ້ຳໝາກໄມ້ ພ້ອມດ້ວຍເພສັດທັງຫຼາຍນະ ທີ່ຢູ່ເທິງໂຕະ ແລະ ທີ່ຢູ່ໃນຫ້ອງສາງພ້ອມ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມັງ ວິນະຍັດຖິຕັງ ປັດຈັງ ພຸດທະເທສິຕັງ ມະຍັງ ກະໂຣມະ. ອະຍັງ ທຳມະປະລາໂທ ມະຫາເຖຣັສສະ ປະທຸມະຕິ ອະວະເສສາວະກາ ສະອະມະຕັງ ປະທຸມະຕິ ອະວະເສສານັງ ພິກຂູນັງ ຍະຖາເສສາ ສຸຂຸມະຕິ. ກໍຂໍພະມະຫາເຖຣະ ຜູ້ທີ່ຢູ່ ແລະ ຜູ້ທີ່ຢູ່ໃກ້ຊິດ ສາມະເນນ ຫຼັງຈາກທີ່ຍາດໂຍມເພິ່ນໃສ່ບາດແລ້ວແລ້ວ ກໍຈະມີການເປີດໂຮງທານ ໃຫ້ຍາດໂຍມໄດ້ບໍລິໂພກອາຫານຫຍັງ. ຂໍອະນຸຍາດບາງຄັ້ງນຳ ທ່ານປະທານແຂກ ຍາດຕິທຳທັງຫຼາຍເນາະ ຍ່າງອອກໄປໄກຈາກສາລາຫຼາຍບໍ່ໄດ້ ວ່າສັນຍານ Wi-Fi ບໍ່ຮອດ ໄດ້ຢູ່ໃກ້ໆແຖວໆສາລານີ້. ພໍ່ແມ່ຄູບາອາຈານເພິ່ນຈະກ່ຽວມາທາງນີ້ ດຽວໄປລັດທາງນີ້ມາເລີຍເນາະພີ່ນ້ອງ ເພາະວ່າຫຼາຍຜູ້ຫຼາຍຄົນ. ຕໍ່ໄປ ຫຼັງຈາກທີ່ເຮົາ ສັນຍານ ສຳເລັດເສັດສິ້ນ ພໍ່ແມ່ຄູບາອາຈານເພິ່ນພິຈາລະນາອາຫານເປັນທີ່ຮຽບຮ້ອຍແລ້ວ ຄູບາອາຈານກໍຍັງ ແລ້ວກໍຂໍໃຫ້ທາງໂຮງທານໄດ້ເຮົາເປີດໂຮງທານໄດ້ເນາະ ເປັນທາງການເປີດໂຮງທານໄດ້ ຫຼັງຈາກພໍ່ແມ່ຄູບາອາຈານເພິ່ນພິຈາລະນາອາຫານແລ້ວ. ໃນຊ່ວງນີ້ກໍເປັນຊ່ວງໃສ່ບາດໃຫ້ພໍ່ແມ່ຄູບາອາຈານເຈົ້າທັງຫຼາຍທັງສັ້ນແລ້ວ ຜູ້ໃດຍັງບໍ່ທັນໄດ້ໃສ່ກໍໃຫ້ຕຽມມາຮັບຢູ່ທາງໜ້າ. ຜູ້ໃດຍັງບໍ່ເຄີຍມາເນາະ ຮ່ວມງານຖວາຍຜ້າກະຖິນ ມັນແອອັດຫຼາຍ ໂອກາດໜ້າເນາະ ກໍມາຮ່ວມກັນເປັນກະສິນນຳກັນເດີ. ແລະກະແຈ້ງອີກໃຫ້ຍາດຕິທຳເຮົາເຂົ້າອົກເຂົ້າໃຈນຳກັນເນາະ ສ່ວນປັດໄຈເງິນທອງໃຫ້ງົດເວັ້ນເດີພີ່ນ້ອງເດີ ບໍ່ໃຫ້ໃສ່ບາດຂອງພໍ່ແມ່ຄູບາອາຈານເນາະ. ເຮັດໄປແລ້ວ ໄປພະກະຖິນເຈດີ ແລ້ວກໍເຂົ້າມາສູ່ສາລາ ຫຼັງຈາກເຂົ້າມາສູ່ສາລາແລ້ວກໍໃຫ້ກິດຈະກຳຂອງເຮົາດຳເນີນໄປເລື້ອຍໆ. ກໍຕອນນີ້ກໍກຳລັງບິນທະບາດ ຫຼັງຈາກບິນທະບາດແລ້ວກໍຄູບາອາຈານກໍພິຈາລະນາອາຫານ ຫຼັງຈາກນັ້ນກໍຈະມີການເປີດໂຮງທານ ຍາດຕິທຳກໍຈະໄດ້ໄປຫາເຂົ້າປ່າ. ອອກຕົນຍາດໂຍມ ຫຼື ຂໍອະໄພ ສັນຍານ Wi-Fi ຫຼຸດອີກລະ. ໃຫ້ຖືກຕ້ອງຕາມຫຼັກ ໃຫ້ຖືກຕ້ອງຕາມແນວທາງ ອັນທີ່ຈະເປັນບຸນມາກມາຍໄກ່ກອງນຳກັນ ຕັ້ງໃຫ້ເຂົ້າອົກເຂົ້າໃຈນຳກັນຈັ່ງຊີ້ເນາະ. ໄອ້ຕົວນ້ອຍຢູ່ທາງຫຼັງສຸດ. ສ່ວນຜູ້ໃດທີ່ມີສະດາວາດໃສ່ປັດໄຈເງິນທອງ ໃຫ້ໃສ່ນຳພໍ່ອອກເດີພີ່ນ້ອງເດີ ໃຫ້ເຂົ້າໃຈນຳກັນເນາະ. ຖ້າເອົາໃສ່ບາດຂອງພໍ່ແມ່ຄູບາອາຈານເພິ່ນບໍ່ຮັບເລີຍພີ່ນ້ອງ ເພາະວ່າໜຶ່ງກະມັນປະປົນອາຫານການສັນຂອງເພິ່ນຈະບໍ່ສະອາດສະອ້ານ ສ່ວນປັດໄຈເງິນທອງຫຼາຍໄມ້ຫຼາຍມືຈັບ ຈັ່ງຊັ້ນແລ້ວ ແລ້ວອີກບໍ່ຖືກຕາມຫຼັກພະທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າທີ່ບັນຍັດໄວ້ ຫ້າມພະສົງອົງຄະເຈົ້າຈັບປັດໄຈເງິນທອງ. ຈັ່ງຊັ້ນແລ້ວ ໃຫ້ເຮົາ ສິ່ງໃດທີ່ເຮົາຈະຊ່ວຍເຫຼືອເກື້ອກູນເພິ່ນໄດ້ ກໍໃຫ້ງົດເວັ້ນນຳກັນເນາະພີ່ນ້ອງເນາະ ໃຫ້ໃສ່ໝ່ອງດຽວ. ຢູ່ໄດ້ແຕ່ແຖວນີ້ໄດ້ແມ່ອອກເດີ ຍ່າງໄປໄກບໍ່ໄດ້ ສັນຍານ Wi-Fi ບໍ່ຮອດ. ຍ່າງໄປໄກຫຼາຍກວ່ານີ້ກໍສັນຍານ Wi-Fi ຫຼຸດ. ມີໜ້ອຍຫຼືຫຼາຍກໍໃສ່ໝ່ອງດຽວນັ້ນແຫຼະເນາະພີ່ນ້ອງເນາະ ໃສ່ບາດດຽວນັ້ນກໍໄດ້. ເພິ່ນຈະໄປ ອອກຕົນຍາດໂຍມເບິ່ງຢູ່ໄກໆເອົາເນາະ ເກີດບຸນເກີດກຸສົນນຳກັນຄືກັນເນາະພີ່ນ້ອງເນາະ. ແຕ່ຄູບາອາຈານກໍກຳລັງບິນທະບາດໄປເລື້ອຍໆ ເລີ່ມອ້ອມເຂົ້າມາສູ່ສາລາຄືນຄືເກົ່າລະ. ເພາະວ່າກິດຈະກຳອັນທີ່ເປັນເນື້ອນາບຸນ ເພາະຍາດຕິທຳມາຫຼາຍ ກໍໄດ້ໂຄ້ງອອກໄປຈາກສາລາອອກໄປ. ແຕ່ເຮົາຍັງບໍ່ທັນໄດ້ເຮັດໄດ້ທຳໃດ ເບິ່ງຈາກຈຳນວນຍາດໂຍມທີ່ມາ ແລ້ວກໍອາດຕະມາພາບວ່າຄິດວ່າໜ້າຈະປະມານຮອດ 600-700 ຊີວິດພຸ້ນແຫຼະ ທີ່ມາຮ່ວມງານໃນມື້ນີ້. ຕັ້ງໃຈໃຫ້ດີໆ ຈັ່ງໃດ ຈັ່ງໃດເຮົາກັບມື້ນີ້ກໍສະຫຼາກພາບຸນໃຫຍ່ນຳກັນແລ້ວ ກະຈະພາບຸນເອົາຕາມຂຶ້ນເມືອ ໃຫ້ສຳເລັດເສັດສິ້ນກິດຈະກຳທຸກສິ່ງທຸກຢ່າງທີ່ເພິ່ນນຳພາໃຫ້ເຮົາຊອກຫາ ນຳມາຊຶ່ງກອງການກຸສົນທັງຫຼາຍ ກະໄຂວ່ຄວ້າເອົາໃຫ້ ເພາະວ່າເຮົາໄດ້ສະຫຼະມາເວລາມາໃນສະຖານທີ່ນີ້ແລ້ວ. ຈັ່ງຊັ້ນກໍຂໍໃຫ້ຍາດຕິທຳທັງຫຼາຍໄດ້ເຂົ້າອົກເຂົ້າໃຈນຳກັນຈັ່ງຊີ້ເນາະ ຖືວ່າກິດຈະກຳໄດ້ເຮົາ ຫຼັງຈາກພໍ່ແມ່ຄູບາອາຈານເພິ່ນໄດ້ພິຈາລະນາອາຫານແລ້ວ ແລ້ວເຮົາກໍຈະໄດ້ພ້ອມພຽງຮຽງໜ້າກັນຖວາຍກະຖິນສາມັກຄີ ຖວາຍພະໄຕປິດົກນຳກັນ ຖືວ່າເປັນອີກຍຸກໜຶ່ງທີ່ເປັນເນື້ອນາບຸນເນາະພີ່ນ້ອງເນາະ. ສ່ວນໂຮງທານແມ່ນຢູ່ທາງພຸ້ນເດີຍາດໂຍມ ຜູ້ໃດທີ່ເຂົ້າມາໃນງານຖວາຍຜ້າກະຖິນວັດປ່ານາຄາມ ຈະມີໂຮງທານຢູ່ໂຊນໜ້າຫ້ອງພັກຂອງແມ່ຂາວ ໜ້າຫ້ອງແຖວຂອງແມ່ຂາວ ຈະມີໂຊນໃຫ້ໂຮງທານ ມີອາຫານຫຼາຍຢ່າງທີ່ເຈົ້າພາບເຈົ້າສັດທາເພິ່ນມາຮ່ວມ. ຂໍປະຊາສຳພັນເຖິງຍາດຕິທຳ ຜູ້ໃດລືມກະເປົາເນາະ ລືມກະເປົາສີລາຍໆ ມີເງິນພ້ອມນີ້ ໂອ້ຍ ຄັນໂຈນເຫັນໄປແລ້ວເດ້ ມາເອົາເດີພີ່ນ້ອງເດີ ຢູ່ທາງໜ້າສາລາໂຮງທຳນີ້ ຜູ້ໃດລືມກະເປົາໄວ້ ສຳຫຼວດກວດກາເບິ່ງແດ່ ມີເງິນອີກນີ້ ຈັກໜ້ອຍໂຄສົກອອກໄປແລ້ວວັບເລີຍ. ມາເອົາເດີພີ່ນ້ອງເດີ ກະເປົາເດີ ກະເປົາເງິນ ກະເປົາເງິນຂອງຜູ້ໃດລືມໄວ້ຢູ່ທີ່ໜ້າ ແມ່ນບໍ່ນີ້? ເອົາ ຂອບໃຈຫຼາຍໆ ແມ່ນຂອງເຈົ້າແລ້ວບໍ່ນີ້? ເບິ່ງໃຫ້ຄັກແດ່ ຢ່າໄປຫຼົງກະເປົາກັນເດ້ນີ້. ສາທຸ ສາທຸ. ບໍ່ເປັນຫຍັງ ບໍ່ເປັນຫຍັງ ເວົ້າຊື່ໆ ເວົ້າຊື່ໆ. ໂອ້ ສາທຸ ສາທຸ. ດຽວຂຶ້ນນີ້ເດີ. ອຶບ ອຶບ. ຄັນມາຢູ່ໃນສາລາກະສັນຍານກະສະຖຽນແດ່ຈັກໜ່ອຍ. ປິດກັນໜ່ອຍ. ຕັກອາຫານແລ້ວ. ເອົາ ຄືວ່າໄປຕັກອາຫານ. ຕັກໃຫ້ຫຼັງກໍໄດ້. ນີ້ຄືບັນຍາກາດລວມໆເນາະ ທີ່ອອກຕົນຍາດໂຍມໄດ້ຮ່ວມບຸນກຸສົນ ໂດຍການມາແຜ່ຜ້າກະຖິນ ຖວາຍທານ ແລະກະຈະມີການຖວາຍຜ້າກະຖິນ ພ້ອມທັງພະໄຕປິດົກ ແລະຟັງທຳມະເທດສະໜາຈາກພະອາຈານ. ເຊິ່ງຄິດວ່າບຸນເນາະ ກໍເປັນສິ່ງທີ່ເຮົາບໍ່ຄວນປະໝາດ ບໍ່ຄວນສັນໂດດ ເຮົາບໍ່ຄວນພໍໃຈໃນບຸນ. ບຸກຄົນທີ່ຈະພໍໃຈໃນບຸນກໍມີແຕ່ພະອະລະຫັນເທົ່ານັ້ນເນາະ ເພາະວ່າເມື່ອເຮົາຍັງມີ ເມື່ອເຮົາຍັງບໍ່ທັນບັນລຸໂສດາປັດຕິມັກ ຫຼືວ່າອະລະຫັນຕະມັກເນາະ ອະລະຫັນຕະມັກ ກໍເຮົາກໍຍັງຈຳເປັນທີ່ຈະຕ້ອງເພິ່ງພາບຸນກຸສົນ ບໍ່ວ່າຈະເລັກຫຼືນ້ອຍ ກໍເຮົາກໍຄວນທີ່ຈະເລີນໄວ້ ປຽບເໝືອນວ່າ ປຽບເໝືອນນ້ຳເນາະ ປຽບເໝືອນນ້ຳທີ່ຈົດລົງໄປທີລະຢາດ ກໍຍ່ອມເຮັດໃຫ້ໂອ່ງນັ້ນເຕັມໄດ້ສັນນັ້ນເໝືອນກັນເນາະ. ເຊິ່ງບຸນກຸສົນເຮົາກໍຄວນທີ່ຈະສັ່ງສົມໄວ້ທີລະໜ້ອຍ ທີລະໜ້ອຍ ແມ່ນຈະໜ້ອຍ ເຮົາກໍບໍ່ຄວນປະໝາດໃນບຸນກຸສົນເນາະ. ແລະນອກຈາກບຸນກຸສົນນັ້ນ ກໍຍິ່ງບາບເນາະ ເຮົາກໍບໍ່ຄວນເຮັດ. ເຖິງວ່າບາງຄົນຄິດວ່າບາບແມ່ນເລັກນ້ອຍ ກໍເຮັດກໍບໍ່ເປັນຫຍັງ ແຕ່ຖ້າມັນໄດ້ສັ່ງສົມໄປທີລະໜ້ອຍ ທີລະໜ້ອຍ ມັນກໍຫຼາຍໄດ້ຄືກັນ ຈະເຮັດໃຫ້ສົ່ງຜົນໃຫ້ເຮົາບໍ່ເກີດເປັນທຸກເນາະ ທາງກາຍ ທາງໃຈ. ເຮົາກໍຈະໄດ້ພ້ອມພຽງຮຽງໜ້າກັນຖວາຍບັດທຸກໄພນານາທັງຫຼາຍ. ເອົາຕັ້ງແຕ່ລະລຸງ ທັງລຸງກໍໄດ້ເນາະ ຕັ້ງແປະໆໄວ້ເປັນຊຸມເປັນກ້ອນໄວ້ ເພື່ອຮັກສາງ່າຍເນາະ. ແມ່ນ ໃຫ້ຈົວກັນຢູ່ໜ້ອຍ ນະ. ນີ້ເນາະ ອອກຕົນຍາດໂຍມເພິ່ນໄດ້ມາຮ່ວມ. ເລື່ອງຜ້າກະຖິນເນາະ ຖ້າຍາດໂຍມຜູ້ໃດທີ່ໄດ້ຟັງເທດເນາະ ເຂົາຈະເຂົ້າໃຈວ່າກະຖິນນີ້ເປັນກາລະທານເນາະ ເພາະວ່າປີໜຶ່ງຈະ ວັດໜຶ່ງຈະໄດ້ຮັບແຕ່ເທື່ອດຽວເທົ່ານັ້ນ. ແຕ່ຖ້າຮັບມື້ນີ້ບໍ່ສວດ ບໍ່ໂມບຜ້າ ບໍ່ມີຜູ້ການ ບໍ່ໄດ້ອະນຸໂມທະນາ ກໍຈະເຮັດໃຫ້ເທື່ອໜ້າກໍຈະບໍ່ໄດ້ອີກເນາະ. ເພາະສະນັ້ນເນາະ ກໍຊື່ວ່າກາລະທານ ເພາະວ່າອານິສົງຂອງກະຖິນນີ້ຈະມີສົ່ງຜົນຕໍ່ພະ ຈະຫຼຸດຢ່ອນສິກຂາບົດ ໃນຊ່ວງອານິສົງກະຖິນ 4 ເດືອນ ຈະໄດ້ຮັບອານິສົງກະຖິນ 4 ເດືອນເນາະ ເຮັດໃຫ້ຜ່ອນຜັນສິກຂາບົດໄປຫຼາຍຂໍ້ຢູ່ ກະມີຄວາມສະດວກສະບາຍອີກຫຼາຍຂຶ້ນ ກະຖືວ່າໄດ້ອະນຸເຄາະຄູບາອາຈານ ຜູ້ທີ່ປະພຶດສິນປະຕິບັດທຳເນາະ ຖືວ່າເປັນກາລະທານທີ່ຢ່າງສົມບູນເນາະຂອງເຮົາ ເນາະ ຕອນຍາດໂຍມ. ຫຼັງຈາກນີ້ກໍຈະໄປທີ່ໂຮງສັນ ໂຮງອາຫານເນາະ ເພື່ອຈະໄດ້ພິຈາລະນາອາຫານ. ສ່ວນຍາດໂຍມກະມີ ໂອ້ ໂຮງທານເນາະ ໂຮງທານຍາດໂຍມຢູ່ພຸ້ນ. ມີບຸນມາໄດ້ ເຮົາກໍຈະໄດ້ສູ່ພິທີແລ້ວ. ຊັ້ນກໍຂໍເຊີນຍາດທຳທັງຫຼາຍ ຜູ້ໃດມີສັດທາ ຈາກອຳເພີວ່າ ຕົ້ນເງິນຕົ້ນຄຳ ອະນຸໂມທະນາ ອະນຸໂມທະນາສາທຸຄັບເດີ ບຸນກຸສົນສ່ວນຫຼາຍ. ໃຫ້ຊິພາເບິ່ງບັນຍາກາດພາຍໃນງານເນາະ. ຕົ້ນເງິນຕົ້ນຄຳໃຫ້ເອົາມາທາງພີ້ເດີພີ່ນ້ອງເດີ ເອົາມາໄວ້ທາງພີ້ເລີຍເນາະ. ຈົບໄລຟ໌ສົດເລີຍຫວາ? ຢູ່ໄວ້ນຳກັນທາງພີ້ເລີຍ. ຈົບໄລຟ໌ສົດເລີຍຫວາ? ໄດ້ນະ ຂອງທ່ານບໍ່ຮອດ ສັນຍານບໍ່ຮອດຕິ. ຕ້ອງຂໍອະໄພດ້ວຍ ເພາະວ່າທີ່ໂຮງທານສັນຍານໄມ່ເຖິງ. ໃນພະເຖລະເຂົາພິຈາລະນາອາຫານສຳເລັດແລ້ວ. ແມ່ນ ນ້ຳຜັກໝາກໄມ້ ຫວາ? ໂດຍ ອໍ ຄລໍໂຣຟິວຫວາ? ດີ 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 ສາທຸ ນີ້ເພິ່ນຖວາຍ. ສຳລັບໂຮງທານຈະບໍ່ໄດ້ຣີວິວ ເພາະວ່າມັນໄກ ສັນຍານບໍ່ຮອດເນາະ ແຕ່ຈະພາເບິ່ງອີກນະ ພາເບິ່ງໂຮງທານເນາະ ກໍຈະແໜ້ນ ນັບເຂົ້າໄປບາງຢ່າງຫຼາຍເຕີບ ປະມານ 10 ກວ່າໂຮງທານ. ຍາດໂຍມທາງບ້ານກໍບໍ່ໄດ້ເຮັດເອງ ກໍພະຍາຍາມລະນຶກພັນລະນາເຖິງບຸນກຸສົນທີ່ເຂົາເຮັດ ແລ້ວກໍອະນຸໂມທະນານຳ. ຖ້າວ່າໃຈເຮົາຕອນນັ້ນເຮົາບໍ່ໄດ້ມີຄວາມສຸກ ຍິນດີກັບບຸນຂອງເຂົາ ບຸນໃນໃຈຂອງເຮົາກໍຊື່ວ່າເກີດຂຶ້ນຄືກັນ ເດີພີ່ນ້ອງເດີ. ມາຈັດແຈງແບ່ງບາຍຊ່ວຍກັນເນາະ ເພື່ອເວລາທີ່ເຮົາຈະ ຖ້າເຮົາເຮັດແນວນັ້ນກໍຊື່ວ່າເຮົາອະນຸໂມທະນາບຸນກຸສົນເນາະ. ມາເດີພີ່ນ້ອງເດີ ມາຊ່ວຍກັນເດີ ເອົາບຸນກັນເນາະ. ຊິພາ ອັນສ່ວນນີ້ຈັກເອົາເບີເລີຍ ໃຫ້ມັນຕິດກັບຫົວກັບພີ້ເດີ. ເພາະເພິ່ນປະກາດລົດ 1355 ຫຼີກທາງນີ້ 1355 ແມ່ນ ຫຼີກທາງ 1355 ບອກຈານ ບອກຈານ ນີ້ໆ ມາ ຮະ ໄປ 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 ມາເນາະ. ທາງນີ້ກໍຈະເຕັມໄປດ້ວຍຄູບາອາຈານ ທີ່ມື້ນີ້ກໍເກືອບ 90 ກວ່າອົງເນາະ ຖ້າຈະບໍ່ຜິດ ເພາະວ່າຄູບາອາຈານທີ່ມາຈາກຝັ່ງໄທ ມາຈາກຕ່າງແຂວງກໍຫຼາຍສິບກວ່າອົງເນາະ ທາງວັດກໍ 70 ກວ່າອົງ. ນີ້ທາງຄູບາອາຈານທີ່ມາແຕ່ໄທ ຍາດໂຍມກໍມາຫຸ້ມລ້ອມ ບາງອົງກໍຖືບາດເທື່ອ ກໍຮູ້ສຶກວ່າຊ່ວຍຂົນຂວາຍ. ຊື່ຈັ່ງໃດລະ? ບໍ່ຢ້ານຕິ? ນີ້ເນາະ ໂຮງທານນະ ຈະເຕັມໄປດ້ວຍ ນອກຈາກພະແລ້ວກໍຍັງມີໂຍມເຕັມ. ເພາະວ່າບາງສິ່ງບາງຢ່າງກໍຄູບາອາຈານກໍຕ້ອງອາໄສຍາດໂຍມທີ່ຈະ ຢ່າງເຊັ່ນປະເຄນ ແລະ ກັບປິຍາ ເຊິ່ງຄູບາອາຈານກໍຈະເຮັດເອງບໍ່ໄດ້ ຕ້ອງອາໄສສາມະເນນ ອາໄສພໍ່ອອກ ອາໄສແມ່ອອກ ອາໄສຂົນຂວາຍ ໄວ້ໃນສະຖານທີ່ສົມມາສົມຄວນເພື່ອ ເຊິ່ງການເຮັດ ການກະທຳທຸກຢ່າງຂອງເຮົາ ຢ່າງເຊັ່ນ ພໍ່ອອກທີ່ໄດ້ຊ່ວຍຂົນຂວາຍ ຫຼື ແມ່ອອກທີ່ຊ່ວຍເຮັດອາຫານການກິນ ກໍຊື່ວ່າໄດ້ຈະເລີນໄວຍາວັດຈະໄມ ກໍຄືຊ່ວຍຂົນຂວາຍໃນສິ່ງທີ່ເປັນປະໂຫຍດແກ່ຄູບາອາຈານເນາະ. ເພາະງານກໍຈະມີຄວາມວຸ່ນວາຍ ຈັ່ງຊັ້ນເຮົາຈະໄດ້ກະກຽມຕຽມໄວ້ໃນສະຖານທີ່ໝ່ອງດຽວກັນ ແລ້ວກໍນ້ອມນຶກເອົານຳກັນເລີຍເນາະ ເອົາໄປໄວ້ທີ່ເລີຍ. ຜູ້ໃດໄດ້ເຮັດມາແລ້ວກໍໃຫ້ ປົກກະຕິກໍໃຊ້ເວລາກວ່າຊົ່ວໂມງກວ່າໆເນາະ ກ່ອນຈະສຳເລັດ ເພາະວ່າຄູບາອາຈານຈະຫຼາຍ ແລ້ວກະຈະແບ່ງມີແຕ່ໂຕະດຽວ ໂຕະດຽວກໍໄດ້ແຕ່ຍ່າງແຕ່ສອງແຖວເນາະ ຍາດໂຍມ. ຂຶ້ນມາສູ່ສະຖານທີ່ເພິ່ນໄດ້ຈັດສັນໄວ້ ເພື່ອ ມາຟັງມາຈາກຂອນແກ່ນ ຄວາມປອດໄພໃນຊັບສິນເງິນທອງແລ້ວ ໂຍມ ແລ້ວກໍໃຫ້ ໂຍມ ກໍຟັງມາຈາກຂອນແກ່ນ ທັກທາຍດ້ວຍ. ໂອ້ ສະບາຍດີຄັບ. ອັນນີ້ມາຈາກວັດເຂົ້າສະໜາມໄຊ ຫົວຫີນນະຄັບ. ມາຈາກຫົວຫີນນະ ຈັງຫວັດປະຈວບຄີລີຂັນ ຄູບາອາຈານ ອາຈານເກັ່ງນະ ໄດ້ມາ. ຄັ້ງທີສອງຍັງເປັນບຸນໃຫຍ່ຫຼວງມະໂຫລານຢູ່ພີ່ນ້ອງເຮົາ ຄືການນ້ອມນຳຖວາຍວັດຖຸໄທຍະທານທັງຫຼາຍ ທີ່ເຮົາຍັງບໍ່ທັນໄດ້ເຮັດໄດ້ທຳເດີພີ່ນ້ອງເດີ ຢ່າຟ້າວວ່າເຂົ້າໃຈວ່າແລ້ວເດ້. ຊ່ວງນີ້ຖືວ່າຊ່ວງຍົກທີໜຶ່ງວ່າກໍໄດ້ເນາະ ຖືວ່າຍັງອີກ ຢ່າຟ້າວລົບລາວເຊົາຂຶ້ນເມືອ ເອົາບຸນເອົາກຸສົນນຳກັນໃຫ້ມັນ ສຳເລັດເສັດສິ້ນ ພີ່ນ້ອງເຮົາ ຫຼັງຈາກໄດ້ສະຫຼະເວລົມເວລາມາຈາກ ເຊິ່ງການຮັບບາດຄູບາອາຈານເນາະ ຜູ້ຊາຍກໍສາມາດຮັບໄດ້ ເບິ່ງການຊ່ວຍ ການຖືບາດ ຈັບບາດ ສ່ວນການລ້າງບາດນີ້ ຕາມທີ່ເຫັນກະໄດ້ ຜູ້ຍິງກະສາມາດເຮັດໄດ້ ຜູ້ຍິງກະສາມາດເຮັດໄດ້ ເພາະວ່າບາດນີ້ມັນ ຖ້າເຮົາເຮັດ ເວລາເຮົາຈັບ ຫຼືວ່າຖືໄປ ເຮົາກໍຕ້ອງເຮັດດ້ວຍຄວາມເຄົາລົບເນາະ ເພາະວ່າຕັ້ງໃນຖານະຜູ້ມີຄຸນໃຫ້ແກ່ເຮົາ ເວລາເຮົາລ້າງ ເຮົາຖື ເຮົາຊ່ວຍຈັບບາງສິ່ງບາງຢ່າງ ບໍ່ແມ່ນແຕ່ບາດເນາະ ເປັນຈີວອນ ຫຼື ເຄື່ອງບໍລິຂານຂອງເພິ່ນ ເຮົາຕ້ອງເຮັດດ້ວຍຄວາມເຄົາລົບ ຄືຢ່າງສິກຂາ ມັນຂໍ້ວັດຂອງພະເນາະ ຂໍ້ວັດຂອງຄູບາອາຈານ ຖ້າວ່າບ່ອນນັ້ນເປັນບ່ອນຂອງພະເຖລະ ຫຼື ພະອາຈານເນາະ ແມ່ນແຕ່ຈະວາງເຄື່ອງຂອງຕົນເອງ ເຄື່ອງສ່ວນຕົວຂອງຕົວເອງກໍຈະບໍ່ຄວນ ນີ້ເປັນຂໍ້ວັດທີ່ຄວນປະຕິບັດ. ຮັລໂຫຼ ຂໍປະຊາສຳພັນໃຫ້ຍາດຕິທຳທັງຫຼາຍໄດ້ຮັບຮູ້ ແລະ ເຂົ້າໃຈນຳກັນ. ທາງຝ່າຍໂຮງທານກໍຄືກັນເນາະ ພີ່ນ້ອງເນາະ. ຝ່າຍເຈົ້າພາບໂຮງທານ ແຕ່ລະໂຮງທານເປີດບໍລິການໄດ້ເດີ ພີ່ນ້ອງເດີ, ເປີດບໍລິການໄດ້. ແລະ ກໍສ່ວນຂອງຕົນຍາດໂຍມເຮົາ ຍາດຕິທຳທັງຫຼາຍ ຫຼັງຈາກເອົາວັດຖຸທານມາບັນຈຸໄວ້ ຈັ່ງໃດລະ? ກິນອີ່ມແລ້ວບໍ່? ສາທຸກ່ອນ. ກິນອີ່ມແລ້ວບໍ່? ກິນອີ່ມແລ້ວບໍ່? ສາທຸກ່ອນ. ເອີ ສາທຸ. ບໍ່ໃຫ້ເອົາອາຫານການກິນອອກມາທາງນອກເດີ ພີ່ນ້ອງເດີ. ໃຫ້ໄປຮັບປະທານຢູ່ຂ້າງໃນເພື່ອຄວາມສະອາດສະອ້ານເນາະ. ຂໍຄວາມຮ່ວມມື ໂອ້ ໂຮງທານເນາະ ຈັ່ງຊີ້ ໃຫ້ໄປກິນຢູ່ໝ່ອງດຽວ ພີ່ນ້ອງເນາະ. ໃຫ້ໄປກິນຢູ່ໝ່ອງດຽວ ຢູ່ທີ່ ເຈົ້າ ຄູບາໄປຖ່າຍແລ້ວບາງຢ່າງ ເຈົ້າໄປຖ່າຍອີກກໍໄດ້. ສ່ວນທາງນອກ ເພາະວ່າຕອນນັ້ນບາງຢ່າງບໍ່ມີຄົນຫຼາຍສ່ຳນີ້ນະ. ບໍ່ໃຫ້ນຳເອົາອອກ ອາຫານການກິນຢູ່ທາງໃນອອກມາທາງນອກ ເພາະວ່າມັນ ແລ້ວເນາະ ໂຮງທານເນາະ ເຕັມເລີຍ ແໜ້ນໄປດ້ວຍຜູ້ຄົນ ຫຼາຍ ກະວ່າຫຼາຍຮ້ອຍຊີວິດຢູ່ມື້ນີ້. ກໍຍາດໂຍມກໍອະນຸໂມທະນາບຸນນຳເດີ ນຳເຈົ້າພາບທີ່ໄດ້ຖວາຍ ການໃຫ້ໂພຊະນາອາຫານກໍຖືວ່າໃຫ້ກຳລັງເນາະ. ແມ່ນໃຫ້ເປັນຜູ້ເກັບຜູ້ມ້ຽນ ຄືຄູບາອາຈານເນາະ. ສະນັ້ນ ແຕ່ເຮົາຈະໄດ້ ແທນທີ່ຈະໄດ້ບຸນຫຼາຍ ຈະໄດ້ບຸນໜ້ອຍລົງເດ້ ພີ່ນ້ອງເນາະ. ເພາະວ່າໄດ້ເຮົາເອົາອາຫານການສັນອອກມາກິນທາງນອກນີ້ ຖືວ່າບໍ່ຖືກຈຸດປະສົງໃນງານທີ່ເຮົາສັງຫາຈັດສັນເອົາໄວ້. ຈັ່ງຊັ້ນແລ້ວກໍຂໍຄວາມຮ່ວມໄມ້ຮ່ວມມືນຳຍາດຕິທຳທັງຫຼາຍ ໃຫ້ເຂົ້າອົກເຂົ້າໃຈນຳກັນ ໃຫ້ໄປກິນຢູ່ໃນສະຖານທີ່ໂຮງທານເລີຍເນາະ. ໃຫ້ເຮົາເຈົ້າຄ່ອຍຕ້ອງການສິ່ງໜຶ່ງປະການໃດທີ່ຖືກກັບສະພາບ ແລະ ຮ່າງກາຍຂອງເຮົາ ກໍຂໍເຊີນໄດ້ໄປຮັບປະທານອາຫານຢູ່ທີ່ໂຮງທານ. ກໍຈະຂໍຈົບໄລຟ໌ສົດກໍພຽງເທົ່ານີ້ເນາະ ບັນຍາກາດໃນງານ. ແລະ ຕໍ່ໄປກໍຈະມີການຖວາຍຜ້າກະຖິນ ແລ້ວກໍຟັງອະນຸໂມທະນາຄາຖາເນາະ. ດຽວຕິດຕາມທີ່ເພຈວັດປ່ານາຂາມ ກໍຈະໄລຟ໌ສົດທາງນັ້ນເນາະ. ຂໍໃຫ້ອອກຕົນຍາດໂຍມໄປ ຖ້າຢາກເບິ່ງຕໍ່ ຫຼືວ່າຢາກຮັບຊົມ ຫຼືອະນຸໂມທະນາບຸນກຸສົນຕໍ່ ກະທີ່ວັດປ່ານາຂາມ ກະຈະມີຄຳຕອບຫຼັງຈາກສັນແລ້ວເນາະ ຫຼັງຈາກສັນແລ້ວເດີ.